ສະບາຍດີ, ເຊີນຕິດຕາມຂ່າວປະຈຳວັນຂອງເມືອງພີນ. ການນຳເມືອງພີນລົງເຄື່ອນໄຫວຊີ້ນຳວຽກງານຮອບດ້ານຢູ່ເຂດຈຸດສຸມຫ້ວຍຫອຍທູນຂາມ. ໃນຄ່ຳວັນທີ 22 ພະຈິກ 2025 ທີ່ສະໂມສອນສູນເຕັກນິກກະສິກຳ, ການນຳຂອງເມືອງພີນໄດ້ລົງເຄື່ອນໄຫວຊີ້ນຳວຽກງານຮອບດ້ານຢູ່ເຂດຈຸດສຸມຫ້ວຍຫອຍທູນຂາມ ທີ່ຂຶ້ນກັບກຸ່ມບ້ານທີ 13 ຂອງເມືອງພີນ ແຂວງສະຫວັນນະເຂດ, ເຊິ່ງນຳພາໂດຍທ່ານ ພູລັດຕະນະ ພົມມະຫາໄຊ ກຳມະການພັກແຂວງ, ເລຂາພັກເມືອງພີນ, ມີທ່ານ ເກດສະໜາ ບຸດຕະວົງ ຮອງເລຂາພັກເມືອງ, ຮັກສາການປະທານຄະນະກຳມະການປົກຄອງເມືອງ, ມີບັນດາທ່ານໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຄະນະຫ້ອງການ, ເລຂາພັກຮາກຖານ, ເລຂາໜ່ວຍພັກບ້ານ, ນາຍບ້ານ ແລະ ພໍ່ແມ່ປະຊາຊົນ. ພິເສດມີທ່ານ ຄຳກອງ ນໍລະສິງ ເຊິ່ງເປັນຕົວແບບໃນການຜະລິດເປັນສິນຄ້າ ກໍໄດ້ເຂົ້າຮ່ວມພິທີໃນຄັ້ງນີ້. ທ່ານ ພູລັດຕະນະ ພົມມະຫາໄຊ ກຳມະການພັກແຂວງ, ເລຂາພັກເມືອງພີນ ກໍໄດ້ໃຫ້ກຽດໂອ້ລົມອຳນາດການປົກຄອງ ແລະ ພໍ່ແມ່ປະຊາຊົນ, ພ້ອມທັງເຜີຍແຜ່ແນວທາງນະໂຍບາຍຂອງພາກລັດ ໃຫ້ພໍ່ແມ່ປະຊາຊົນ ແລະ ອຳນາດການປົກຄອງໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ. ເປັນຕົ້ນແມ່ນ ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກເມືອງພີນ, ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງສະຫວັນນະເຂດ. ໃນພິທີກໍໄດ້ເປີດໂອກາດໃຫ້ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນໄດ້ມີຄຳສະເໜີ ເພື່ອຈະໄດ້ນຳເອົາໄປຄົ້ນຄວ້າ ແລະ ຫາວິທີແກ້ໄຂ, ເປັນຕົ້ນແມ່ນວິທີການສ້າງລາຍຮັບທີ່ໝັ້ນຄົງ ເພື່ອເຮັດໃຫ້ພໍ່ແມ່ປະຊາຊົນຫຼຸດພົ້ນຈາກຄວາມທຸກຍາກເທື່ອລະກ້າວ. ພ້ອມດຽວກັນກໍໄດ້ໃຫ້ແຕ່ລະຂະແໜງການໄດ້ມີຄຳເຫັນໃນວຽກງານວິຊາສະເພາະຂອງຕົນຮັບຜິດຊອບ. ຈາກນັ້ນກໍໄດ້ສືບຕໍ່ໄປຕິດຕາມສະພາບໂຄງສ້າງພື້ນຖານໂຄງລ່າງ, ໂດຍສະເພາະແມ່ນເສັ້ນທາງທີ່ມີການເປ່ເພ ແລະ ເສຍຫາຍຈາກໄພທຳມະຊາດ ເພື່ອຈະໄດ້ເອົາຂໍ້ມູນດັ່ງກ່າວນຳໄປສະເໜີຕໍ່ການນຳຂັ້ນແຂວງ ເພື່ອຊ່ວຍເຫຼືອທາງດ້ານງົບປະມານໃນການສ້ອມແປງໃນອະນາຄົດ. ແລະ ໃນການລົງເຄື່ອນໄຫວຄັ້ງນີ້ ຍັງໄດ້ນຳເອົາເຂົ້າສານ ແລະ ເງິນຈຳນວນໜຶ່ງ ມອບໃຫ້ຄອບຄົວທີ່ໄດ້ຮັບຄວາມເສຍຫາຍຈາກໄຟໄໝ້ກອງເຂົ້າໃນໄລຍະຜ່ານມາ. ຂໍຂອບໃຈທີ່ໃຫ້ກຽດຕິດຕາມ.